ຈາກທີ່ໄດ້ຄຸຍເນາະ ກັບທາງອ້າຍຕຽງມື້ນີ້ເນາະ ຕໍ່ປາກຕໍ່ຄຳໂລດແຫຼະ ຄັນວ່າບັນຫານີ້ເນາະ ແກ້ໄຂບັນຫານີ້ສຳເລັດແລ້ວເນາະ ລາວກະຊິບອກຢູ່ວ່າ ບໍ່ຫຍຸ້ງ ພີ່ນ້ອງເອີຍ ບັດນີ້ບໍ່ຫຍຸ້ງກ່ຽວ ເພາະວ່າລາວແກ້ໄຂບັນຫາໃຫ້ຮຽບຮ້ອຍແລ້ວເດ້. ຖ້າຫາກວ່າຜູ້ໃດເນາະ ເຂົ້າໄປຫາທາງນ້ອງໆເພິ່ນອີກ ໃນກໍລະນີເນາະ ໃນກໍລະນີ ໃນກໍລະນີ ໃນກໍລະນີນີ້ ບໍ່ແມ່ນວ່າລາວບໍ່ໃຫ້ ອັນນ່າ ໃຜຈະເຂົ້າໄປກໍແລ້ວແຕ່ເນາະ ບັດນີ້ ແຕ່ວ່າເນາະ ເປັນໄປໄດ້ກໍບໍ່ຢາກໃຫ້ເຂົ້າໄປ ກໍເປັນໄປໄດ້ກໍບໍ່ໃຫ້ເຂົ້າໄປ ແຕ່ວ່າຖ້າຫາກວ່າໃຜເຂົ້າໄປແລ້ວເນາະ ມັນມີບັນຫາຂຶ້ນມາ ບັດແກ້ໄຂເອົາເອງ ພີ່ນ້ອງເອີຍ ໂຕນີ້ນະໄດ໋ ບໍ່ກ່ຽວຂ້ອງ ບໍ່ກ່ຽວກັບລາວ ລາວແກ້ໄຂໄດ້ເດ້. ມີໂອກາດເນາະ ຫາໄດ້ຖາມຄວາມຮູ້ສຶກເນາະ ຫາເລິກໆເນາະ ຈາກໃຈຂອງທາງອ້າຍຕຽງເລີຍແຫຼະ ພີ່ນ້ອງເອີຍເນາະ ຜູ້ຢູ່ໃນເຫດການເນາະ ຫວັ່ນໄຫວຢູ່ບໍ່ອ້າຍເອີຍ ວ່າຊັ້ນ ຄິດແນວໃດອ້າຍ FC ເພິ່ນຄອມເມັນເຂົ້າມາສົງສານອ້າຍຫຼາຍໆຢ່າງຫຼາຍແນວ ເພາະວ່າ FC ເຫັນນີ້ມັນຄິດອອກເລີຍນະວ່າສົງສານອ້າຍຕຽງທັນທີ ວ່າຊັ້ນນະ. ບໍ່ຈິດເອງກໍເລີຍເອົາຄຳເວົ້າຄຳວ່ານີ້ແຫຼະ ຖາມລາວຕົງໆເລີຍເນາະ ລາວກໍ ໂອ້ ເນາະ ລາວບໍ່ຄາດຄິດ ລາວຮູ້ສຶກທໍ້ເບິດ ລາວ ພີ່ນ້ອງເອີຍເນາະ ໂອ້ ຊິແບບຫຼົ່ນວາບລົງມາເລີຍເນາະ ຕົກວາບແບບ ຕົກວາບແບບຮ່າງກາຍອ່ອນເພຍແນວນັ້ນ ຄືວ່າຮັກ ເຂົ້າໃຈຄວາມຮູ້ສຶກເດ້ ເຂົ້າໃຈຄວາມຮູ້ສຶກເດ້ ທໍ້ແລ້ວຕິ ຕອນນັ້ນຕິ ຈັ່ງວ່າ ໂອ້ ກະບາບລາວເດ້ ເຫັນແລ້ວບໍ່ ໄປເຮັດກະບາບລາວແລ້ວບັດນີ້ ໂອ້ ຈະໄດ້ບໍ່ຖາມເດ້ ຄືຊ້ຳໄປຢືນໃຫ້ລາເປ້ງໆຢູ່ເນາະ ອັນນັ້ນກະໂພດໂພ ລາກະລາເກີນ ລາກັນໄດ້. ພີ່ນ້ອງເອີຍເນາະ ກຳລັງເດີນທາງພີ່ນ້ອງເນາະ ມື້ນີ້ບໍ່ໄດ້ຂັບລົດເອງເດີພີ່ນ້ອງເດີ ມື້ນີ້ກໍໄດ້ມານຳກັນກັບທາງບ່າວຄຳເນາະ ແລະກະທາງບ່າວແສນເພິ່ນ ສະບາຍດີ ທີມງານສາມຄົນພີ່ນ້ອງເອີຍ ພຸ້ນ ທາງນີ້ກໍໄດ້ເປັນຄົນຂັບລົດໃຫ້ເນາະ ມື້ນີ້ເນາະ ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີ ຂັບລົດບໍ່ຕ້ອງລົງມືກໍໄດ້ເນາະ ບໍ່ໄດ້ເດ້ເນາະ ປ່ຽນກັນມື້ນີ້ ປ່ຽນກັນ ມື້ວານນີ້ບໍ່ຈິດຂັບເບິດມື້ ມື້ວານນີ້ເນາະ ມື້ວານນີ້ເອົາລົດບໍ່ຈິດໄປພີ່ນ້ອງເອີຍ ວານນີ້ກໍໄປວຽກທາງນັ້ນເດ້ ແມ່ນໆ ມື້ນີ້ກໍຊິຂຶ້ນໄປທາງເກົ່າອີກໄດ໋ພີ່ນ້ອງເອີຍ ຊິຂຶ້ນໄປທາງເກົ່າອີກ ພໍດີວ່າມື້ວານນີ້ເປັນງານຂອງທາງບໍ່ຈິດເນາະ ມື້ນີ້ເປັນງານຂອງທາງບໍ່ແສນ ໂດຍ ກໍຊິເອົາຂຶ້ນໄປໃຫ້ເຂົາເຈົ້າຕັ້ງແຕ່ວານນີ້ພຸ້ນແຫຼະ ແຕ່ວ່າມັນຍັງບໍ່ທັນນະ ໃຫ້ຄ່ຳນະ ເວລາ ເພິ່ນວ່າຊິເຂົ້າໄປແມ່ນບໍ່ ແມ່ນ ຄືບໍ່ໄປຕາມທີ່ເຮົາຄິດໄວ້ເລີຍນະ ຖ້າວ່າເຮົາຊິໄປແວ່ໃຫ້ ໂອ້ໂຕ ແຮງບໍ່ໄປຮອດຊິໄດ້ເລີຍຂ້ອຍວ່າ ແມ່ນ ຊິວ່າຕີ 2 ເພິ່ນວ່າມາຮອດເຮືອນມື້ຄືນນີ້ ກໍເລີຍເອົາມື້ໃໝ່ໃສ່ຕິ ກໍເລີຍຕັດສິນໃຈວ່າ ມື້ໃໝ່ຍັງເອົາໄປໃຫ້ຊີ້ນະ ໄປຫາ ເປັນທາງຜ່ານໄປເດ້ ແມ່ນ ໄປຫາຄອບຄົວໜຶ່ງເນາະ ອັນນີ້ຂອງທາງບ່າວແສນ ຜູ້ຫຼັກຜູ້ໃຫຍ່ເພິ່ນມອບວຽກມອບງານໃຫ້ພີ່ນ້ອງເນາະ ອັນນີ້ແຫຼະຄື ໂອ້ ດີໃຈທີ່ສຸດພີ່ນ້ອງເນາະ ບໍ່ຈິດດີໃຈພີ່ນ້ອງເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນມອບວຽກໃຫ້ ເຮົາດີໃຈໄດ໋ ແມ່ນ ດີໃຈ ສຳຄັນທີ່ສຸດເລີຍຄື ຖ້າຜູ້ໃຫຍ່ໃຊ້ວຽກໃຫ້ເຮົາໄປຫັ້ນໄປນີ້ ແມ່ນ ເຮົາດີໃຈ ແມ່ນ ຖ້າບໍ່ໃຊ້ວຽກນີ້ຄືແບບບໍ່ດີໃຈເດ້ ເຮົາກໍບໍ່ມີທາງໄປເດ້ ຕື່ນເຊົ້າມາບໍ່ມີເປົ້າໝາຍນີ້ຄຶດໜັກເດີພີ່ນ້ອງເນາະ ອັນນີ້ໃຫ້ຜູ້ໃຫຍ່ບອກໃຫ້ໄປຫັ້ນໄປນີ້ນະ ມັນແບບໂອເຄໂລດຊີ້ນະ ວຽກຫຼາຍບໍ່ຈິດຍັງດີໃຈເນາະ ບໍ່ແມ່ນວ່າວຽກຫຼາຍແລ້ວເມື່ອຍແນວນັ້ນແນວນີ້ເດີພີ່ນ້ອງ ວຽກຫຼາຍແຮງດີໃຈ ຕື່ນເຊົ້າມາ ເອົ້າ ມື້ນີ້ຂ້ອຍຊິໄປບ້ານນັ້ນ ມື້ນີ້ຂ້ອຍຊິໄປບ້ານນີ້ນີ້ ໂອ້ ມັນຮູ້ສຶກວ່າການເຮັດວຽກເຮັດງານເຮົາມັນເຕັມເມັດເຕັມໜ່ວຍເນາະ ອັນນີ້ແຫຼະ ບໍ່ຈິດຈຶ່ງວ່າຂໍຂອບບຸນຂອບຄຸນຜູ້ໃຫຍ່ເພິ່ນພີ່ນ້ອງເນາະ ທີ່ຄິດເຫັນເນາະ ທຳບຸນກໍແມ່ນເນາະ ຊົດຊ່ວຍທັງທີມງານສະພານບຸນແດ່ ກະທີ່ວ່າເຮັດໃຫ້ມີການມີງານເນາະ ອັນນີ້ກໍ ໂອ້ ພີ່ນ້ອງເອີຍເນາະ ດີໃຈຫຼາຍບໍ່ຈິດນະເນາະ ຕອນນີ້ກໍກຳລັງມຸ່ງໜ້າຂຶ້ນໄປທາງພະລານພຸ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າ ຮະ ມີໄມອີກບໍ່ນີ້ ໂອ້ ໃສ່ຢູ່ ລອງໃສ່ຢູ່ ຄົນບໍ່ເຄີຍໃສ່ໄມຈັກເທື່ອນີ້ຄືໄດ້ບໍ່ນີ້ເນາະ ສຽບໃສ່ໄດ້ບໍ່? ສຽບໄດ້ ເຈົ້າກໍຈັບໂທລະສັບໄວ້ກ່ອນ ພັກກ່ອນກ່ອນ ພັກກ່ອນກ່ອນ ມັນບໍ່ໄດ້ ມັນແໜ້ນແບບໃດ ໄດ້ຢູ່ບໍ່? ໄດ້ຢູ່ບໍ່? ໄດ້ແລ້ວ ໄດ້ແລ້ວບໍ່? ຄືມັນຄືບໍ່ເລັ່ງຂຶ້ນຕຶງຄືອັນຂອງອັນຂ້ອຍ ເອົາດີໆໄດ້ເນາະ ຄົນບໍ່ເຄີຍໃຊ້ໄມເປັນແນວນີ້ໄດ໋ເນາະ. ຈຳໄດ້ບໍ່? ວ່າຈຳຄັກໄດ້ໃດ໋. ຄືເກົ່າ. ໄດ້ຢູ່ດອກ ບໍ່ເປັນຫຍັງດອກ. ເພາະວ່າເຮົາເຂົ້າລະບົບກ້ອງກ່ອນນີ້ເດ້. ລະບົບກ້ອງກ່ອນເນາະ. ມັນບໍ່ເຄີຍໃຊ້ໄມຈັກເທື່ອພີ່ນ້ອງເອີຍເນາະ. ເຮີ້ຍ ມາ ມາ ມາ. ເອີເນາະ. ບໍ່ເຄີຍໃຊ້ໄມຈັກເທື່ອ ເປັນແນວໃດແດ່ນີ້? ຄັນບໍ່ໃຊ້ໄມ ຄັນບໍ່ເວົ້າໃຊ້ໄມ ຄືແບບ ຄືບໍ່ໝັ້ນໃຈຈັ່ງໃດດອກຂ້ອຍ. ເພາະຂອງບໍ່ຈິດນີ້ FC ກໍຄອມເມັນເຂົ້າມາຫຼາຍເນາະ ໃນເລື່ອງການໄມນີ້ແຫຼະ ໃຫ້ບໍ່ຈິດລົງທຶນນີ້ເດີວ່າຊັ້ນ. ຢາກລົງທຶນ ຄືໜ້າດຳແທ້ບໍ່ຈິດ. ຮະ? ຄືໜ້າດຳແຮງແທ້. ເຮີ້ຍ ງາມແລ້ວຊ່ຳນີ້ນະ. ງາມ. ແລ້ວກ້ອງເຈົ້າບໍ່ໃຊ້ກັນນີ້ບໍ່? ເປັນນຳກ້ອງຂ້ອຍນີ້ແຫຼະ. ຮະ? ບໍ່ ເນາະ ເປັນນຳກ້ອງຂ້ອຍນີ້ແຫຼະ. ບໍ່ແຊນຂາວ ກໍບໍ່ຈິດກໍຂາວກວ່ານີ້ນະ. ບໍ່ ຄືເປັນຄ່ຳໆຢູ່ໃນມື້ໜຶ່ງເນາະ. ບໍ່ ຄຶ້ມຟ້າຄຶ້ມຝົນມາເນາະ. ບໍ່ ເປັນໄປແລ້ວບາດ. ພຸ້ນແຫຼະ ຈິງເທາະຕິ. ແມ່ນໆ ພຸ້ນແຫຼະພີ່ນ້ອງເອີຍ ຈັບ ຊື່ນັ້ນນະ ຈັບໜ້າດຸດຫຼັງ ຈັບຫຼັງດຸດໜ້າ ພີ່ນ້ອງເດີເນາະ. ເປັນກຳລັງໃຈໃຫ້ແດ່ ເຂົ້າມາແລ້ວຢ່າຟ້າວກົດຂ້າມໂຄສະນາເນາະ. ບໍ່ຈິດຊິພະຍາຍາມທ້ອນເງິນທ້ອນຄຳເນາະ ຊື້ໄມ ອຸປະກອນໃນການເຮັດວຽກເຮັດງານ ພີ່ນ້ອງເອີຍ. ມາ ເຂົ້າເລື່ອງເລີຍບາດນີ້ກໍໄດ້. ມີເລື່ອງຫຍັງຊິມາເວົ້າມື້ນີ້? ກໍມື້ນີ້ສົດໆຮ້ອນໆ ພີ່ນ້ອງເນາະ ພໍ້ກັບທາງອ້າຍຕຽງເພິ່ນມື້ນີ້ກໍໄດ້. ໂດຍ. ຫຼັງຈາກວ່າເກີດເລື່ອງເນາະ ເກີດເລື່ອງມື້ນີ້ນະ ບໍ່ຈິດເນາະ ມີໂອກາດເນາະ ໄດ້ຖາມເນາະ ທາງອ້າຍເພິ່ນ ພີ່ນ້ອງເອີຍເນາະ. ຖືວ່າຕັ້ງແຕ່ມື້ນັ້ນນະ ຈົບຈາກຄຸຍກັບທາງນາຍບ້ານ ກະເວົ້າຈາກັບທາງນາຍບ້ານນີ້ກະບໍ່ດົນປານໃດ ກະພາກັນເມືອ ມັນຄ່ຳມື້ນັ້ນນະ ພີ່ນ້ອງເອີຍ. ບໍ່ໄດ້ມີໂອກາດໄດ້ເວົ້າໄດ້ວ່າ ບໍ່ໄດ້ມີໂອກາດໄດ້ເວົ້າກັບອ້າຍເພິ່ນຕົງໆເນາະ. ມື້ນີ້ກະຄຸຍກັນກັບອ້າຍເພິ່ນແລ້ວ ອ້າຍເພິ່ນບອກວ່າຊິເດີນທາງເນາະ ຊິເດີນທາງລົງໄປຫານ້ອງແຕເນາະ ນ້ອງແຕ ແລ້ວກະພໍ່ເພິ່ນ. ແຕ່ວ່ານ້ອງແຕນີ້ໜ້າຈະຮູ້ຢູ່ວ່າຢູ່ຈຸດໃດຈຸດໃດ ແຕ່ບັນຫາບັດນີ້ຄືໃນເລື່ອງຂອງທາງພໍ່ເນາະ ບໍ່ຈັກບ່ອນເນາະ ບໍ່ຈັກບ່ອນຢູ່ບ່ອນເຊົາ ພີ່ນ້ອງເອີຍ ຢ້ານເພິ່ນເຮັດບໍ່ເປັນວ່າຊັ້ນຫັ້ນນະ. ກັບທາງນ້ອງເມກເນາະ ແຕ່ວ່າບໍ່ຮູ້ວ່າຊິມີຜູ້ໃດໄປນຳແດ່ນີ້ກໍ ບໍ່ຈິດເອງກໍຍັງບໍ່ຈັກເນາະ ແຕ່ວ່າໄດ້ປຶກສາຫາລືກັນເນາະ ພໍ້ກັນຢູ່ບ່ອນເຕີມນ້ຳມັນ ບ່ອນເຕີມນ້ຳມັນມື້ນີ້ນະ ພີ່ນ້ອງເອີຍ ກໍໄດ້ຄຸຍກັນຍາວຊັ້ນແຫຼະເນາະ. ຄັນບໍ່ໄດ້ຢູ່ບ້ານດຽວກັນຢູ່ ແຕ່ບໍ່ໄດ້ຄ່ອຍໄດ້ພໍ້ ນອກຈາກວ່າຢູ່ໜ້າວຽກໜ້າງານໃດ໋ ພີ່ນ້ອງເອີຍເນາະ. ເພາະວ່າຕ່າງຄົນກໍຕ່າງໄປ ແຕ່ລະມື້ກໍໄດ້. ແມ່ນໆໆ ຈັ່ງວ່າ ໂອ້ຍ ແຕ່ລະມື້ແຕ່ລະວັນນີ້ກໍ ເອົ້າ ໃຜມີວຽກເຮັດກໍໄປເຮັດໃນສ່ວນຂອງຕົວເອງຮັບຜິດຊອບເນາະ. ໃນເມື່ອເຮົາເອງນີ້ເນາະ ຕັ້ງປັກຈິດປັກໃຈເນາະ ເປັນສະພານບຸນແລ້ວ ກໍຕື່ນເຊົ້າມາ ມື້ໃໝ່ມາກໍຕ້ອງເຮັດໃຫ້ມັນສຳເລັດຫັ້ນແຫຼະ ພີ່ນ້ອງເອີຍ. ກໍຄຸຍກັນຫຼາຍເຕີບເນາະ ຄຸຍກັນຫຼາຍເຕີບ ມີແຕ່ວ່າລໍລຸ້ນລໍຊົມເບິ່ງເດີພີ່ນ້ອງເດີ ວ່າຊິເປັນແນວໃດໃນເລື່ອງຂອງທາງນ້ອງແຕນີ້ເນາະ. ລົງໄປແລ້ວເນາະ ອ້າຍເພິ່ນຊິນອນຄືນເລີຍບໍ່? ຈັ່ງໄດ້ນອນຄືນຢູ່ ບໍ່ຈິດວ່າເນາະ ມັນບໍ່ທັນດອກ ມັນບໍ່ທັນ ໄກ ມັນໄກ. ເພື່ອຊິໄປຕາມຫາພໍ່ລາວອີກບາດນີ້. ແມ່ນ. ເຄີຍໄດ້ຍິນບໍ່ຕຽງວ່າຢູ່ເມືອງສຸຂຸມາເນາະ ສຸຂຸມາເນາະ ສຸຂຸມາ. ເຮົາໄປຊະກ່ອນຮອດບໍ່? ເຮົາບໍ່ຈັກເນາະ ມັນຢູ່ອີກເສັ້ນທາງໜຶ່ງອີກໃດ໋. ເຮົາບໍ່ຈັກ ເຮົາບໍ່ໄດ້ຢູ່ ຄືເຮົາໄປຕອນນັ້ນ ເຮົາໄປທາງເສັ້ນທາງພີ້ ແຕ່ວ່າມັນຢູ່ກັບພີ້. ແມ່ນ. ເອີ ມັນຕິດກັບຊາຍແດນແລ້ວຫວາ. ໜ້າຈະແມ່ນ ລາວບອກວ່າ ໂອ້ຍ ບ່ອນເຂົາເຈົ້າຍິງກັນພຸ້ນແຫຼະ ວ່າຊັ້ນຫັ້ນນະ ພີ່ນ້ອງເອີຍ ບ່ອນເຂົາເຈົ້າຄັງຂະເໝນຍິງກັນພຸ້ນແຫຼະ ວ່າຊັ້ນ. ກໍມີແຕ່ວ່າລໍເບິ່ງເດີພີ່ນ້ອງເນາະ ໄດ້ທັງນ້ອງແຕຂຶ້ນມາແລ້ວ ໃບຊື້ຂາຍຂຶ້ນມາແລ້ວ ມັນຊິຈົບແບບໃດນີ້ ກະເຮົາລໍລຸ້ນລໍຊົມເບິ່ງ. ແຕ່ວ່າບໍ່ຈິດ ຈາກທີ່ໄດ້ຄຸຍເນາະ ກັບທາງອ້າຍຕຽງມື້ນີ້ເນາະ ຕໍ່ປາກຕໍ່ຄຳໂລດແຫຼະ ຄັນວ່າບັນຫານີ້ເນາະ ແກ້ໄຂບັນຫານີ້ສຳເລັດແລ້ວເນາະ ລາວກະຊິບອກຢູ່ວ່າບໍ່ຫຍຸ້ງ ພີ່ນ້ອງເອີຍ ບັດນີ້ບໍ່ຫຍຸ້ງກ່ຽວ ເພາະວ່າລາວແກ້ໄຂບັນຫາໃຫ້ຮຽບຮ້ອຍແລ້ວເດ້. ຖ້າຫາກວ່າຜູ້ໃດເນາະ ເຂົ້າໄປຫາທາງນ້ອງໆເພິ່ນອີກ ໃນກໍລະນີເນາະ ໃນກໍລະນີ ໃນກໍລະນີນີ້ ບໍ່ແມ່ນວ່າລາວບໍ່ໃຫ້ ໃຜຈະເຂົ້າໄປກໍແລ້ວແຕ່ເນາະ ບັດນີ້ ແຕ່ວ່າເນາະ ເປັນໄປໄດ້ກໍບໍ່ຢາກໃຫ້ເຂົ້າໄປ. ກໍເປັນໄປໄດ້ກໍບໍ່ໃຫ້ເຂົ້າໄປ. ແຕ່ວ່າຖ້າຫາກວ່າໃຜເຂົ້າໄປແລ້ວເນາະ ມັນມີບັນຫາຂຶ້ນມາ ບັດແກ້ໄຂເອົາເອງພີ່ນ້ອງເອີຍ ໂຕນີ້ນະໄດ໋. ບໍ່ກ່ຽວຂ້ອງ ບໍ່ກ່ຽວກັບລາວ ລາວແກ້ໄຂໄດ້ເດ້. ອັນນີ້ຄືຄັນວ່າໄດ້ມານັ່ງໄກ່ເກ່ຍກັນເນາະ ແຕ່ວ່າໃນເລື່ອງທີ່ເລື່ອງທາງນັ້ນນະ ເຮົາຈັ່ງວ່າກັນພີ່ນ້ອງເນາະ ຍົກໃຫ້ໃຜເນາະ ກໍມີ FC ຍັງຄອມເມັນຖາມໄຖ່ກັນຢູ່ບັດນີ້ ເອົ້າ ມອບໃຫ້ໃຜກັນແທ້ບໍ່ຈິດເອີຍເນາະ. ສະຫຼຸບໃຜຊິໄດ້ເນາະ ສະຫຼຸບໃຜຊິໄດ້ ຫຼືວ່າ ໃຜກັນແທ້ເນາະ ບໍ່ໃຫ້ເລີຍເນາະ. ໂຕນີ້ກະ ອັນນີ້ແຫຼະຈຶ່ງວ່າລຸ້ນພີ່ນ້ອງເອີຍເນາະ. ກະຕາມທີ່ເຮົາໄດ້ຄຸຍກັບບໍ່ຕຽງກີ້ນີ້ນະ ລາວຊິບໍ່ເປັນຜູ້ຕັດສິນ ລາວຈະເປັນຄົນ ເປັນຜູ້ແບບວ່າເຕັ້ນແລ່ນໃຫ້ເນາະ ເລື່ອງລາວນີ້ຊີ້ນະ. ແລ້ວບັດນີ້ຮອດມື້ນັ້ນແຫຼະ ເພິ່ນຊິໂທຫາຜູ້ໃຫຍ່ແຫຼະ ປະຊຸມສາຍກັບຜູ້ໃຫຍ່ແຫຼະ ໃຫ້ຜູ້ໃຫຍ່ນະຕັດສິນໃຈເອງວ່າຊິເຮັດແບບໃດແບບໃດແຫຼະ ໃຫ້ເຊັນແບບໃດ ແລ້ວກະຕາມຈຸດປະສົງຜູ້ໃຫຍ່ເພິ່ນບອກເລີຍ. ດຽວຊິວ່າ ແຕ່ເຮົາຍັງບໍ່ໄດ້ເອີ່ຍໄດ້ວ່າເປັນໃຜຊີ້ນະ ແມ່ນ ກໍຍັງບໍ່ທັນໄດ້ຮູ້ໂຕນີ້ນະ. ແມ່ນ ດຽວຊິວ່າອ້າຍຕຽງເປັນຄົນຕັດສິນໃຈໃຫ້ແນວນັ້ນແນວນີ້ຕິ. ແມ່ນ ໆ ໃຫ້ຜູ້ໃຫຍ່ເພິ່ນຈັດການໃຫ້ເອງເລີຍເນາະ. ຄືວ່າທາງນີ້ຕັດສິນໃຈນັ້ນນີ້ ກໍຈັກໜ້ອຍກໍຊິເວົ້າກັນອີກຊີ້ນະ. ມັນກໍຍັງບໍ່ສຸດນຳບໍ່ຕຽງເດ້ ລາວກໍ ບໍ່ຕຽງລາວກໍບໍ່ສຸດນຳຜູ້ໃຫຍ່ອີກຊີ້ນະ. ແມ່ນ ຕ້ອງສຸດນຳຜູ້ໃຫຍ່ອີກຊີ້ນະ. ທີມງານບໍ່ສຸດເນາະ ບໍ່ສຸດຕ້ອງຂຶ້ນຢູ່ກັບອ້າຍຕຽງ ອ້າຍຕຽງບໍ່ສຸດຕ້ອງຂຶ້ນຢູ່ກັບຜູ້ໃຫຍ່. ກໍຜູ້ໃຫຍ່ສັ່ງອັນໃດກໍຕ້ອງເຮັດຕາມນັ້ນ ເພາະວ່າເພິ່ນເປັນຜູ້ຊ່ອຍ ຜູ້ເຮັດຜູ້ສ້າງເດ້ຊັ້ນເນາະ. ກໍຖືວ່າເປັນເຫດການເນາະ ຜູ້ໃຫຍ່ ແລ້ວກໍທີມງານເນາະ FC ບໍ່ຄາດຄິດໂຕນີ້ເດີພີ່ນ້ອງເນາະ ບໍ່ຄິດວ່າມັນຊິເກີດແບບນີ້ພີ່ນ້ອງເນາະ. ໂອ້ຍ ແຕ່ກໍຊິແປກອົກແປກໃຈຫັ້ນແຫຼະ ເຮັດວຽກມາບັດນີ້ 3-4 ປີເນາະ ບໍ່ເຄີຍມີສະຖານະການແບບນີ້ເກີດຂຶ້ນຈັກເທື່ອ ເປັນເຄສແລກເນາະ ທີ່ວ່າເປັນປະຫວັດສາດເນາະ ໃນການກະທຳໃນຄັ້ງນີ້ເນາະ. ຈຶ່ງວ່າ ເອີຍເນາະ ເປັນກຳລັງໃຈໃຫ້ອ້າຍຕຽງ. ບໍ່ໄດ້ຄິດໄດ້ຝັນເນາະ. ແມ່ນໆ ຄືຂ້ອຍເວົ້າແລ້ວຢູ່ ບໍ່ຕຽງໄປທາງໃດຄົນກໍຮູ້ຈັກ ໄປທາງໃດຄົນກໍ ຢາກໃຫ້ໄປເນາະ ເຄົາລົບນັບຖືຊີ້ນະ ຖືວ່າເປັນບຸກຄົນໜຶ່ງ ມີແຕ່ຄົນຮັກຄົນແພງຊີ້ນະ ໄປທາງໃດກໍມີແຕ່ຄົນຮັກຄົນແພງ ແຕ່ບຸກຄົນນີ້ນະ ບໍ່ໄດ້ຄິດເຫັນຫຍັງເລີຍ. ແມ່ນ ບໍ່ໄດ້ຄິດເຫັນຫຍັງເລີຍນະ. ໄປໃສກໍມີແຕ່ຄົນຢາກໃຫ້ໄປເນາະ. ແມ່ນ ຄືເຮົານີ້ເດ້ ຄືກ້າເຮັດຊີ້ນະ. ໂອ້ຍ ມີແຕ່ຄົນຮັກຄົນແພງພີ່ນ້ອງເອີຍເນາະ. ອໍ ໂຕວ່າ ກໍຄືເວົ້າແຫຼະເນາະ ວັນນັ້ນກໍ ຄິດບໍ່ໄດ້ຫັ້ນແຫຼະ ຄັນຄິດໄດ້ກໍມັນຊິເປັນແນວນັ້ນ ຄືເວົ້າແນ່ແຫຼະ ກໍເອີ້ນວ່າອາລົມຊົ່ວວູບເນາະ ມັນມືດໄປເບິດແຫຼະວ່າຊັ້ນ ຢ້ານວ່າຄິດບໍ່ອອກ ແຕ່ວ່າລອງພິຈາລະນາເບິ່ງໂຕນີ້ເນາະ ລອງພິຈາລະນາເບິ່ງ ຄິດທົບທວນເບິ່ງ ແລ້ວກະເບິ່ງຫັ້ນແຫຼະ ກະມີຫຼາຍໆຄົນໂທມາຢູ່ວ່າຊັ້ນ ຄິດເບິ່ງດີໆໄດ໋ວ່າຊັ້ນເນາະ ຄິດຜິດແລ້ວວ່າຊັ້ນ ແມ່ນຢູ່ດອກພີ່ນ້ອງເອີຍເນາະ ແຕ່ວ່າທາງຄອບຄົວເພິ່ນເຮົາກໍບໍ່ຈັກເນາະວ່າຊິຄິດໄດ້ບໍ່. ເມື່ອວານນີ້ກໍໂທມານຳໆຢູ່ເນາະ ໃຫ້ມັນສຳເລັດ ໃຫ້ໄກ່ເກ່ຍສຳເລັດ ຍົກໃຫ້ໃຜ ໃຈເຢັນກ່ອນ ໃຈເຢັນໄວ້ກ່ອນເນາະ ກໍໃຈເຢັນໆເນາະ FC ກໍລໍລຸ້ນລໍຊົມໄປເນາະ ຕ້ອງລໍເບິ່ງກັບທາງອ້າຍຕຽງໂລດ ບໍ່ທາງຄອບຄົວນ້ອງໄຊກໍໄດ້ເນາະ. ບໍ່ຈິດເອງກໍຄືເວົ້ານີ້ເນາະ ໂທມາຫາບໍ່ຈິດ ບໍ່ຈິດກໍບໍ່ສາມາດຊິເຮັດໃຫ້ໄດ້ ຈັ່ງວ່າມີຫຍັງກໍລໍຖ້າອ້າຍຕຽງ ຄັນວ່າບໍ່ກ້າໂທຫາລາວກໍໄດ້ຫັ້ນນະ. ຖ້າເພິ່ນວ່າ ເອີ ໂອເຄ ພ້ອມເດີ ທາງນີ້ ທາງນີ້ພ້ອມແລ້ວ ແມ່ນ ຄົບທຸກຢ່າງແລ້ວ ດຽວເຈົ້າຕຽມເດີ ນັ້ນນີ້ນັ້ນ ວງໃນບ້ານມານັ້ນເນາະ. ແມ່ນ ເຮົາກໍຈັ່ງວ່າເນາະ. ແມ່ນ ລາວຊິ ທາງນັ້ນມີແຕ່ລໍຖ້າຢ່າງດຽວ. ແມ່ນ ລາວຊິບໍ່ເວົ້າຫຍັງຫຼາຍເນາະ ທາງອ້າຍຕຽງນັ້ນນະ ໂທຫາທາງບໍ່ຈິດ ກັບບໍ່ຈິດກໍໄດ້ແຕ່ເວົ້າຊື່ໆ ພີ່ນ້ອງ ບໍ່ໄດ້ ຫາກຊິບໍ່ເວົ້າອັນນັ້ນນີ້ນະ ເພາະວ່າເຮົາຮູ້ຢູ່ແລ້ວວ່າອ້າຍຕຽງລາວອັນນ່າແລ່ນວຽກຢູ່ຫັ້ນນະ ລາວແລ່ນໃຫ້ຢູ່ຫັ້ນນະ. ມັນກໍຢູ່ໃນລະຫວ່າງທີ່ດຳເນີນການຢູ່ຫັ້ນນະ. ແມ່ນໆ ມັນກໍຕ້ອງລໍ ມັນຕ້ອງໃຊ້ເວລາແລ້ວ ຜູ້ໜຶ່ງຢູ່ທາງໜຶ່ງ ຜູ້ໜຶ່ງຢູ່ທາງໜຶ່ງເບາະ. ແມ່ນ ບໍ່ຄືຢູ່ໃກ້ກັນແນ່ເນາະ. ແມ່ນ ບໍ່ຕ້ອງໂທຫາບໍ່ຈິດກໍໄດ້ ເພາະວ່າບໍ່ແມ່ນຫຍັງດອກ ບໍ່ຈິດນັ້ນນະແກ້ໄຂໃຫ້ບໍ່ໄດ້ໂຕນີ້ເນາະ. ເພາະວ່າກໍຮູ້ຢູ່ດອກ ລາງເທື່ອລາງທີ ຢ້ານວ່າກໍເຂົ້າໃຈເນາະ ຢ້ານວ່ານ້ອງເພິ່ນ ທາງຄອບຄົວເພິ່ນບໍ່ກ້າໂທ ເນື່ອງຈາກວ່າມີປາກສຽງກັບເພິ່ນຫັ້ນແຫຼະ. ແຕ່ວ່າເຮັດຈັ່ງໃດ ເພາະວ່າທາງນີ້ເຮົາກຳລັງ ແລ່ນວຽກຢູ່ ຄັນວ່າແລ້ວ ແລ້ວກໍເພິ່ນກໍຄືຊິໂທນັດຢູ່ເນາະ. ແມ່ນໆ ມາກິນ. ແມ່ນໆ ກະມື້ນີ້ພີ່ນ້ອງເອີຍເນາະ ຫຼັງຈາກວ່າເກີດເລື່ອງລາວເນາະ ທີ່ຜ່ານມາເນາະ ບ່າວຈິດເອງນະ ມີໂອກາດເນາະ ໄດ້ຖາມຄວາມຮູ້ສຶກເນາະ ເລິກໆເນາະ ຈາກໃຈຂອງທາງອ້າຍຕຽງເລີຍແຫຼະພີ່ນ້ອງເອີຍເນາະ ຜູ້ຢູ່ໃນເຫດການເນາະ ຫວັ່ນໄຫວຢູ່ບໍ່ອ້າຍເອີຍ ວ່າຊັ້ນ. ຄິດແນວໃດອ້າຍ FC ເພິ່ນຄອມເມັນເຂົ້າມາສົງສານອ້າຍຫຼາຍໆຢ່າງຫຼາຍແນວ ເພາະວ່າ FC ເຫັນນີ້ມັນຄິດອອກເລີຍນະວ່າສົງສານອ້າຍຕຽງທັນທີ ວ່າຊັ້ນນະ. ບ່າວຈິດເອງກໍເລີຍເອົາຄຳເວົ້າຄຳວ່ານີ້ແຫຼະ ຖາມລາວຕົງໆເລີຍເນາະ. ລາວກໍ ໂອ້ ເນາະ ລາວບໍ່ຄາດຄິດ ລາວຮູ້ສຶກທໍ້ເບິດ ລາວ ພີ່ນ້ອງເອີຍເນາະ. ຄົງຊິແບບຫຼົ່ນວາບລົງມາເລີຍເນາະ. ຕົກວາບແບບ ຕົກວາບແບບຮ່າງກາຍອ່ອນເພຍແນວນັ້ນ. ຄືວ່າຮັກ ເຂົ້າໃຈຄວາມຮູ້ສຶກເດ້ ເຂົ້າໃຈຄວາມຮູ້ສຶກເດ້. ທໍ້ແລ້ວຕິຕອນນັ້ນຕິ. ຈັ່ງວ່າ ໂອ້ ກະບາບລາວເດ້ ເຫັນແລ້ວບໍ່ ເຫັນກະບາບລາວແລ້ວບັດນີ້. ໂອ້ ຈະໄດ້ບໍ່ຖາມເດ້ ຄືຊ້ຳໄປຢືນໃຫ້ລາເປ້ງໆຢູ່ເນາະ. ອັນນັ້ນກະໂພດໂພ ລາກໍລາເກີນ ລາກັນກໍໄດ້. ໂອ້ຍເນາະ ແລ້ວກໍໄດ້. ຫຼາຍຄົນຢູ່ເດ້ ຂະໜາດພໍ່ແມ່ເນາະ ເພິ່ນລ້ຽງດູເຮົາມາ ເພິ່ນຍັງບໍ່ໄດ້ປ່ອຍໃຫ້ລາເຮົາຂະໜາດນັ້ນເນາະ. ແມ່ນໆ ນີ້ຜູ້ເຮົາໄປຊ່ອຍແທ້ໆ ຍັງໄປລາໃຫ້ເພິ່ນຢູ່. ໂອ້ຍ ເພິ່ນມີບຸນຄຸນສ່ຳໃດ ຂ້ອຍຢາກໄປກ້າຜູ້ໃດເຫັນຍາມໃດກໍໄດ້. ໂອ້ຍ ປານນັ້ນຜູ້ໃດຂ້ອຍ ມີຜູ້ຊ່ອຍຂະໜາດນັ້ນເນາະ ເຫັນມາແລ້ວກໍຊິກ້າ. ໂອ້ຍ ເພິ່ນມາແລ້ວ ຜູ້ມີບຸນຄຸນເນາະ. ເຮືອນມີກໍຍ້ອນ ໂອ້ຍ ເລີຍໃຫ້ເວລາຕື່ມຊ້ຳ. ເຮືອນມີກໍຍ້ອນເພິ່ນເດີ. ໂອ້ຍ ເນາະ ໃຫ້ຄິດເບິ່ງແມ້ເຮົາ ເພື່ອເຮົາຊິຫາອັນນີ້ມາໄດ້ ມັນບໍ່ໄດ້ແມ່ນເລື່ອງງ່າຍໆເດ້ ເງິນຄຳເງິນແກ້ວ ເພື່ອຊິໄດ້ເປັນເຮືອນເປັນຊານ ເປັນຊັ້ນ ມັນບໍ່ໄດ້ແມ່ນເລື່ອງງ່າຍເດ້. ໄດ້ມາງ່າຍບໍ່ ຫຼືວ່າຈັ່ງໃດເນາະ ກໍບໍ່ງ່າຍເດ້ເນາະ ເພື່ອໃຫ້ຕຽງລາວຊິຄຸຍ ບອກເນາະ ໃຫ້ເປັນແນວນັ້ນແນວນີ້ເດ້ ສົງສານຢູ່ເນາະ ຄອບຄົວນີ້ກໍໄດ້ເນາະ ເພື່ອຊິນຳເງິນມາ ເຂົາບໍ່ຈັກນຳເຮົາເດ້. ເຂົາບໍ່ຮູ້ ຮູ້ດີນະ ຄືວ່າແຫຼະເນາະ ເຂົາວ່າເຂົາຮູ້ຈັກຄິດຫຍັງຫຼາຍປານນັ້ນ ມັນກໍຄືຊິບໍ່ເປັນເລື່ອງເປັນລາວປານນີ້ຫຼອກ. ມາເບິ່ງອີກມຸມໜຶ່ງກໍໄດ້ ຄັນຄືແບບວ່າເນາະ ເວລາກໍ ມັນກໍຄືຊິບໍ່ເກີດເລື່ອງເກີດລາວແລ້ວບໍ່ຈິດນະ. ແບບຄົນແບບ ຄືເຮົາເວົ້າ ຄືແບບວ່າເຂົ້າໃຈ ຄືບໍ່ເຂົ້າໃຈເນາະ. ຈັກແນວໃດ ແບບຄືໂທມາວ່ານີ້ກໍຍັງວ່າ ໃຫ້ບ່າວຕຽງລາວມາເດີວ່າ ໃຫ້ລາວມາເຊັນໃບ ເຮັດບົດບັນທຶກນັ້ນນີ້ ແລ້ວກໍແລ້ວວ່າ. ເອົ້າ ງ່າຍປານນັ້ນ? ບໍ່ງ່າຍ ບໍ່ງ່າຍ ມັນບໍ່ງ່າຍ. ຄືເຮົາກໍບໍ່ແມ່ນວ່າຊິເຮັດໄປດ້ວຍແບບພາລະການອີ່ຫຍັງ ຊິໄດ້ເທົ່າໃດເຮັດເນາະ. ແມ່ນຢູ່ວ່າເຈົ້າຢາກເຮັດໃຫ້ມັນແລ້ວ ບໍ່ວ່າແຕ່ເຈົ້າດອກຢາກແລ້ວ ຂ້ອຍກໍຢາກແລ້ວຄືກັນແມ່ນບໍ່ແຫຼະ. ຜູ້ເຕັ້ນຜູ້ແລ່ນແມ່ນບໍ່ແຫຼະ. ຄືເຈົ້າມີແຕ່ລໍທາງເຮົານີ້ໄປເທົ່ານັ້ນ ເຮົາຍັງເຄຍເອົາເລື່ອງນີ້ຢູ່ນີ້. ແນວໃດເຮົາກໍໄປຫາເຈົ້າຢູ່ແລ້ວເນາະ. ແບບນີ້ ແນວໃດເຮົາກໍໄປຫາເຈົ້າຢູ່ແລ້ວ. ບໍ່ ບໍ່ຫາເງິນໄປຂາຍເນາະ. ບໍ່ຄິດອັນນັ້ນກໍໄດ້ເນາະ ບໍ່ຄິດລຳບາກໃຈກໍໄດ້. ມີແຕ່ວ່າພໍອ້າຍຕຽງລາວເວົ້າຄຳນັ້ນອອກມາກໍ ໂອ້ ກໍຄິດກະບາບລາວຢູ່ຫັ້ນແຫຼະ ກໍບອກລາວຢູ່ ກໍເປັນກຳລັງໃຈໃຫ້ລາວຢູ່ຫັ້ນແຫຼະ ກໍຄຸຍກັນ. ໂອ້ ຢູ່ໃນສະຖານະການຕອນນັ້ນມັນກໍຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ຈັກອັນໃດທໍ້ ຈັກອັນໃດຢາກຮ້າຍແດ່ຫັ້ນແຫຼະໄປເນາະ ຈິດໃຈລາວຕອນນັ້ນກໍໄດ້ ແຕ່ກໍອົດຢູ່ຫັ້ນແຫຼະໄປ ກໍຍັງດີເດ້ທີ່ລາວຍັງບໍ່ຂາດຜິວ ລາວຍັງອົດໄດ້ບໍ່ຢູ່ ກໍຍອມຮັບນຳ ຍອມຮັບໃຈລາວຢູ່ ບໍ່ຢູ່. ເຮົານີ້ລວນ ເຮົານີ້ລວນເລີຍເນາະ. ຄືເຮົານີ້ລວນ ເຄື່ອງລວນເລີຍ ລວນແລ້ວກໍບໍ່ຈັກຄຳວ່າຊິຖາມຕໍ່ ຈັກຊິຕອບໂຕ້ຈັ່ງໃດຫັ້ນນະ ພີ່ນ້ອງ. ກໍຍອມຮັບວ່າລາວນິ່ງແຮງເດີ ພີ່ນ້ອງເດີເນາະ ສະຕິລາວຍັງຫຼາຍ ອ້າຍຕຽງ ບໍ່ແມ່ນວ່າຍ້ອງລາວດອກ ກໍຄື FC ເຫັນເລີຍ ຄຳເວົ້າຂອງລາວບໍ່ໄດ້ຕົກຈັກດີ້ເດ້ ແບບວ່າຄຳຖາມລາວຍິງກັນນະ ຖາມຂອງທາງນ້ອງໆ ຈີ້ເຂົ້າໄປເລີຍ. ຖາມຈີ້ເຂົ້າໄປເລີຍ ຍ້ອນວ່າ ເອົ້າ ມັນອັນນັ້ນເນາະ. ຖາມວ່າເຂົ້າມາອີ່ຫຍັງເກາະ ເນາະ ເຂົ້າມານີ້ຍັງສ້າງບັນຫາໃຫ້ໂຕບໍ່ ເນາະ. ທັງທີ່ລາວເຂົ້າໄປໄກ່ເກ່ຍໃຫ້. ບໍ່ ລາວໄປລ້ຳເທື່ອໜຶ່ງນະເນາະ. ສອງເທື່ອ. ແມ່ນໆ. ມັນກໍຊິມີຢູ່ໃດບັນຫານີ້ນະ. ບໍ່ ຄຳເວົ້າຄືຢູ່ໃນເຫດການເນາະ. ເຮົາເບິ່ງເປັນ 10 ຮອບ. ຈຳບົດບໍ່? ຈຳບົດເລີຍເນາະ. ນັ້ນແຫຼະພີ່ນ້ອງເອີຍເນາະ ເວົ້າແລ້ວເວົ້າອີກ ກະ FC ກໍຄືຊິຊາບຮູ້ກັນແລ້ວ ມີແຕ່ ອັນນີ້ ແມ່ນ ອັນນີ້ເລື່ອງຈິງ ມວຍຄອນເທັນນີ້ເນາະ. ແມ່ນ ຜ່ານໂຈ ເລື່ອງຈິງ ມວຍຄອນເທັນເດ້ພີ່ນ້ອງເອີຍ ຂອງແທ້ໂລດອັນນີ້ນະ. ບາດນີ້ເລື່ອງລາວເນາະ ລ່າໃໝ່ທີ່ສຸດນີ້ຄືຕິດຕາມອ້າຍຕຽງເລີຍພີ່ນ້ອງເນາະ ກຳລັງລົງໄປດຽວນີ້ນະ ລົງໄປເລີຍເນາະ ລົງໄປຫານ້ອງແຕ. ຈົບແບບໃດກໍພຸ້ນແຫຼະ ມື້ເພິ່ນນຳຂຶ້ນມາກະຟັງເບິ່ງ ຄັນວ່າອ້າຍຕຽງເພິ່ນສົ່ງຂ່າວສົ່ງຄາວ ຫຼືວ່າມັນກຳລັງໃນວຽກໃນງານກະ ຄັນວ່າເຮົາບໍ່ໄດ້ໄປກະບໍ່ເປັນຫຍັງເດີພີ່ນ້ອງເນາະ ຄັນວ່າເຮົາຮູ້ເຮົາກໍໄປເນາະ ຄັນບໍ່ຮູ້ກໍບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າເຮົາກໍຮູ້ຢູ່ແລ້ວເນາະ ມັນວຽກການງານ ເພາະວ່າເພິ່ນຊ່ວງເວລາຫຼາຍເນາະ ຊ່ວງເວລາຫຼາຍ ເພາະວ່າອ້າຍຕຽງລາວຢາກໃຫ້ມັນແລ້ວມັນທົ່ວໄດ໋ພີ່ນ້ອງເອີຍເນາະ ເວົ້າກັນຢູ່ ມີແຕ່ວ່າເປັນກຳລັງໃຈໃຫ້ຫັ້ນແຫຼະພີ່ນ້ອງເອີຍເນາະ FC ເພິ່ນຄອມເມັນກັນເຂົ້າມານີ້ກໍ ປາດໂທ້ ຫຼາຍຢ່າງ ກໍຂໍຂອບບຸນຂອບຄຸນ FC ຫຼາຍໆ ທີ່ແບບໃຫ້ກຳລັງໃຈບ່າວຈິດເນາະ ແລ້ວກໍທັງອ້າຍຕຽງ ຫຼັກໆເລີຍກໍອ້າຍຕຽງເລີຍແຫຼະ ເປັນຜູ້ທີ່ວ່າ ໂອ້ ໂດນເນາະ ໂດນຢູ່ໃນອັນນ່າມື້ນັ້ນເນາະ ສ່ວນທາງບ່າວຈິດເອງ ໂອ້ ຝົນຊິຕົກເດີເນາະ. ແມ່ນ ມືດຄຶ້ມມາເນາະ. ສ່ວນທາງ ແມ່ນ ຕາກເຂົ້າໄວ້ຊັ້ນ ຕາກຢູ່ບໍ່? ສ່ວນທາງບ່າວຈິດໄດ້ແຕ່ວ່າເປັນຄົນຫ້າມເນາະ ພີ່ນ້ອງເນາະ ແລ້ວກໍນ້ອງເມກຫັ້ນແຫຼະ ສາມຄົນນະ. ແປວ່າຂ້ອຍແນມເບິ່ງຕາກ້ອງລາວນີ້ກໍຄືຫວັ່ນໄຫວຢູ່ເດ້ ຫວັ່ນໄຫວຢູ່ແລ້ວ ນ້ອງແໜ່ງ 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 ຕາກ້ອງກໍນ້ອງແໜ່ງ ນ້ອງແໜ່ງຢູ່ ເນາະ ຫວັງນິ່ງນະ ນ້ອງເມກກໍໄດ້ນິ່ງແທ້ໆ ເດ້ ນີ້ຄືວ່າກ້ອງສ່ຽນບຸບບັບບຸບບັບຢູ່. ບໍ່ເຄີຍເຫັນເດ້ ເປັນຈັ່ງຊີ້ ບໍ່ເຄີຍພໍ້ແທ້ ເປັນຈັ່ງຊີ້ເນາະ. ຄືວ່າເປັນຈັ່ງຊີ້ເນາະ ບໍ່ໄດ້ ບໍ່ເຄີຍພໍ້ເດ້ ເດັກກໍຢູ່ໃນນ້ອງເມກຫັ້ນແຫຼະ ບ່າວຈິດເອງກໍໄດ້ ມື້ອັນນ່າໄປເຄຍກັບນາຍບ້ານກໍເປັນຄົນຖ່າຍ ກະຝົນຕົກກະພາກັນແຂ່ງຢູ່ຫັ້ນແຫຼະ ຝົນຕົກກາງກັນຮ້ອງ ກາງກັນຮົ່ມນຳນ້ອງເມກມື້ນັ້ນກໍໄດ້ ເພື່ອບໍ່ຢາກໃຫ້ມັນຂາດຕອນນາຍບ້ານເພິ່ນວ່າ ພີ່ນ້ອງເອີຍເດ້ ບໍ່ໄດ້ຕັດອອກເລີຍນະ ຄືຍິງຍາວເລີຍ ເພື່ອທາງນາຍບ້ານ FC ເພິ່ນກໍຍ້ອງທາງນາຍບ້ານໄດ້ລະເນາະ ຄວາມເປັນທຳ ແລ້ວກະພຸ້ນແຫຼະ ຊິຖ່າຍໃຫ້ກັບ FC ໄດ້ເບິ່ງໄດ້ຊົມ. ພີ່ນ້ອງເອີຍ ກ່ອນອື່ນກໍຂອບບຸນຂອບຄຸນ FC ຫຼາຍໆເນາະ ທີ່ໃຫ້ຄວາມເນາະ ເປັນຫ່ວງເປັນໃຍເນາະ ກັບທາງທີມງານເຮົານີ້ແຫຼະ. ມືດທັງຝົນເນາະ. ແມ່ນ ໄວ້ກ່ອນ ມືດຝົນແລ້ວບັດນີ້. ແມ່ນ ໃນການເຮັດໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເດີເນາະ. ໃດໆກໍຕາມແຕ່ ຊິເກີດເລື່ອງເກີດລາວແບບນີ້ຂຶ້ນກໍຕາມແຕ່ເນາະ ມັນບໍ່ມີແບບນີ້ທຸກຄອບຄົວດອກພີ່ນ້ອງເນາະ. ມັນຍັງມີຄອບຄົວຫຼາຍຄອບຄົວທີ່ວ່າຕ້ອງການຄວາມຊ່ວຍເຫຼືອອີ່ຫຼີເດີ. ຄືເວົ້າແນ່ແຫຼະ ເຮົາ ບ່າວຈິດໄດ້ຄຸຍກັບທາງອ້າຍຕຽງແລ້ວເນາະ ເຮົາບໍ່ເໝົາລວມກັນເນາະ ມັນມີ ແຍກແຍະເນາະ. ເຮົາຕ້ອງແຍກແຍະອອກເດີພີ່ນ້ອງເດີເນາະ. ຜູ້ສົງສານກໍມີເນາະ ຜູ້ຕ້ອງການຄວາມຊ່ວຍເຫຼືອຢູ່ກໍມີຕອນນີ້ນະ. ແມ່ນ ເຮົາຊິໃຫ້ມັນແບບໄປລວມໆກັນເລີຍ ກໍເຂົາກໍພາດ ບໍ່ໄດ້ ໂອກາດ ບໍ່ໄດ້ ບໍ່ໄດ້ ເນາະ ພາດໂອກາດຫຼາຍພີ່ນ້ອງເອີຍ ບໍ່ໄດ້. ຜູ້ກຳລັງຊິໄດ້ຮັບໂອກາດດີ ບັດໄປນຳກັນ. ແມ່ນ ບໍ່ໄດ້ ບໍ່ໄດ້ ໄດ້ຮັບຜົນໄປນຳກັນ ມັນກະ ໂອ້ ເນາະ ເບິດໂອກາດແລ້ວເນາະ. ເບິດໂອກາດ ບໍ່ໄດ້ ມີແຕ່ພິຈາລະນາເບິ່ງພີ່ນ້ອງ. ຄືວ່າແຫຼະເນາະ ມັນກະທຸກຢ່າງມັນກະມີທາງອອກເບິດຫັ້ນແຫຼະພີ່ນ້ອງເນາະ. ຄືຜູ້ນີ້ ຕ້ອງແກ້ໄຂເນາະ ຄືຜູ້ນີ້ເພິ່ນຢາກໃຫ້ມັນຈົບແບບນີ້ ລາວກໍຊິຈົບແບບນີ້ໃຫ້ພີ່ນ້ອງເນາະ. ຜູ້ໃດດີກະດີໄປເນາະ. ຍັງກັງວົນຕົວໜຶ່ງຢູ່ເດ້ ຄັນວ່າສົມມຸດເດີ ເພິ່ນວ່າທີ່ດິນຕົວນັ້ນກັບເຮືອນນະ ມອບໃຫ້ນ້ອງຕຸກ ນ້ອງຕຸກຊິກ້າຢູ່ອີກບໍ່? ກໍຢູ່ ຢູ່ຢູ່ແລ້ວເນາະ ບໍ່ຈິດຊິວ່າຕ້ອງຢູ່ແນ່ນອນເນາະ ຢູ່ແນ່ນອນ. ອັນນີ້ຄືເວົ້າທັງໝົດ ຢູ່ ຢູ່ ຢູ່ໃດກໍຢູ່. ມັນກໍຕ້ອງຖາມທາງນ້ອງແຕອີກໄດ໋. ເຮົາໂທ ແມ່ນບໍ່ ເຮົາໂທຄືນນີ້ ເຮົາໄດ້ຍິນບໍ່ ລາວເວົ້າວ່າເປັນຈັ່ງໃດນະ? ວ່າແນວ ຄືນ້ອງຕຸກກັບນ້ອງຕຸກ ນ້ອງແຕກັບນ້ອງຕຸກຍັງບໍ່ຖືກກັນເດ້ ຕອນນີ້ກໍໄດ້ ເນາະ. ກໍຕ້ອງຖາມວ່າເຫດຜົນຫຍັງ ບາດນີ້ສາເຫດຫຍັງ ເຈົ້າຜິດກັນເລື່ອງໃດ? ແຕ່ກໍໃຫ້ເຄຍໃຫ້ເຂົ້າໃຈກັນນັ້ນແຫຼະ ຜິດກັນກະ ຄັນວ່າມາແລ້ວຕ້ອງໄດ້ເຄຍກັນເບິດທຸກແບບເນາະ. ຫຼືວ່າຊິໃຫ້ນ້ອງ ມັນກະບໍ່ມີແຕ່ນ້ອງຕຸກເດ້ ກະມີແຕ່ນ້ອງມິກ ນ້ອງຫຍັງກະມີເດ້. ນ້ອງມິກໄປຮຽນຢູ່ໄທ ກໍແລ້ວແຕ່ຊິໃຫ້ນ້ອງຄົນໃດຊີ້ນະ. ຄັນວ່າຊິໃຫ້ນ້ອງຄົນໃດກະຢູ່ ກໍຢູ່ໄປ ກໍໃຫ້ຢູ່ໄປຊະກ່ອນກັນເນາະ. ຄືຊິມາຢູ່ບໍ່? ຊິມີຄົນມາຢູ່ບໍ່ ຄັນວ່ານອກຈາກນ້ອງຕຸກ? ກໍຈັ່ງວ່າເບິ່ງໄປບໍ່ໄດ້ ກໍເປັນບໍ່ຈິດ ບໍ່ຈິດບໍ່ໄປແລ້ວ ບໍ່ຈິດເນາະ. ມັນກະອີງຕາມນັ້ນແຫຼະເນາະ. ເບິ່ງ ບໍ່ໄປແລ້ວນີ້. ມີຫຍັງບໍ່ນີ້? ຄືມີຕຳຫຼວດມານຳ ແມ່ນຊິບໍ່? ເຮີ້ຍ ບໍ່ເຫັນ ບໍ່ໄດ້ມີ ພຸ້ນ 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 ທາງໃນພຸ້ນ. ເຈົ້າ ເພິ່ນເກັບອັນວ່າ ພາສີບໍ່? ອັນແບບຄືບໍ່ຕຽງເວົ້າ ພວກເຮົາມາເດ້. ລົດບັນທຸກແມ່ນບໍ່? ເອີ ລົດບັນທຸກເພິ່ນຊິເຮັດທາງ ເພິ່ນຊິເຮັດທາງໃໝ່. ດີແລ້ວ ດີແລ້ວ ເຮັດແດ່ ເຮັດແດ່. ໂອ້ຍ ສຸດຍອດຫຼາຍ. ເອົາ ພີ່ນ້ອງເອີຍ ຄືຊິປະມານນີ້ແຫຼະເດີເນາະ ໃກ້ຊິຮອດບ້ານນ້ອງບຸນທະວີແລ້ວ ດຽວຊິເດີນທາງໄປວຽກໄປງານຕໍ່ ມອບເຄື່ອງຂອງໃຫ້ກັບທາງຄອບຄົວເພິ່ນ ຕາມທີ່ທາງຈຸດປະສົງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ມອບໃຫ້ ພີ່ນ້ອງເອີຍ. ເອົາ ຢູ່ດີມີແຮງ ຂອບມຸກຂອບໃຈຫຼາຍໆເດີ ພີ່ນ້ອງເດີ. ສະບາຍດີ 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 ໂດຍ ພີ່ນ້ອງເອີຍ.